ໃນພາສາອັງກິດເນາະ ມັນຈະມີຄວາມສັບສົນຂອງມັນໜ້ອຍໜຶ່ງເນາະ ໃຫ້ເຮົາຈື່ຈຸດທີ່ມັນພິເສດ ຈຸດພິເສດຂອງມັນ ຈຸດແຕກຕ່າງຂອງມັນໜ້ອຍໜຶ່ງເນາະ ເພື່ອບໍ່ໃຫ້ມັນສັບສົນຫຼາຍເນາະ ບໍ່ໃຫ້ມັນງົງເນາະ. ຄືການປະກອບພະຍັນຊະນະສະຫຼະເນາະ ເປັນຄຳສັບເດີ. ຕົວນີ້ເນາະ ERE ນີ້ປົກກະຕິຈະເປັນສະຫຼະແອ ແມ່ນບໍ່? ປົກກະຕິຈະເປັນສະຫຼະແອເນາະ ຕົວນີ້. ແຕ່ວ່າເວລາມັນຢູ່ກັບຄຳສັບອື່ນອາດຈະແຕກຕ່າງ ມັນອອກສຽງຕ່າງໜ້ອຍໜຶ່ງເນາະ ຈຸດຂອງມັນເນາະ. ຕົວນີ້ນີ້ມັນຈະເປັນ wear ນະ wear wear ແຕ່ວ່າເມື່ອມັນຢູ່ກັບຕົວນີ້ຈະກາຍເປັນ hear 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 ແລະ ມັນຢູ່ກັບຕົວນີ້ຈະກາຍເປັນ were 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 ແນ່. ທັງສາມນີ້ມີຄວາມແຕກຕ່າງກັນເນາະ ຄວາມໝາຍຂອງມັນເນາະ. Where ແປວ່າຢູ່ໃສ ເປັນຄຳຖາມ ແລ້ວກະ here ແປວ່າຢູ່ນີ້ ແລ້ວກະ were ແປວ່າເປັນຢູ່ ຄືແມ່ນ ເປັນອະດີດຂອງ verb to be ເນາະ. ອັນນີ້ກໍຈະກາຍເປັນ ສະນັ້ນແລ້ວສະຫຼະອັນດຽວຈະເປັນສອງສຽງເນາະ ກໍຄືມັນຈະເປັນສະຫຼະເອີເດ້ເນາະ ແລ້ວມັນຈະເປັນສະຫຼະເອຍເດ້ເນາະ. ໂອເຄ ໂດຍທົ່ວໄປຈະເປັນສະຫຼະແອ ແຕ່ວ່າບາງຄຳສັບມັນຈະອອກແຕກຕ່າງກັນໜ້ອຍໜຶ່ງນະ. ໂອເຄ ສະຫຼະຕໍ່ໄປ EAR ອັນນີ້ຈະເປັນສະຫຼະເອຍຄືກັນນະ ອັນນີ້ຈະເປັນສະຫຼະເອຍ ປົກກະຕິເປັນສະຫຼະເອຍເດີນະ. ແລ້ວບາດນີ້ມາປະກອບກັບພະຍັນຊະນະນະ ມາປະກອບກັບຕົວຮໍ H ເປັນຕົວຮໍນະ ບວກສະຫຼະເອຍເປັນ hear. ໂອເຄ ອັນນີ້ hear ແລ້ວມາປະກອບກັບຕົວວໍ W ຕົວວໍ ບວກສະຫຼະເອຍ ຈະເປັນສະຫຼະແອ ຈະເປັນແອຢູ່ທີ່ນີ້ນະ ຈະເປັນ wear ນະ. ແລ້ວບາດນີ້ ຕົວ D ເປັນຕົວດໍ ບວກກັບສະຫຼະເອຍ ອັນນີ້ຈະເປັນ dear ແມ່ນແລ້ວ ແມ່ນ dear. ແລ້ວບາດນີ້ຕົວນີ້ ຕົວ B ບວກກັບສະຫຼະເອຍ ອັນນີ້ຈະເປັນ bear ນະ ບໍ່ແມ່ນ beer ຈະເປັນ bear ນະ. ສະນັ້ນແລ້ວຄຳນີ້ເນາະ ສະຫຼະຕົວນີ້ມັນຈະກາຍເປັນສະຫຼະແອນຳນະ. ໂອເຄ ສະຫຼະແອ ສະຫຼະເອຍ ສະຫຼະແອເນາະ EAR ໂອເຄ ແລ້ວຄຳແປເນາະ hear ແປວ່າໄດ້ຍິນ hear ແປວ່າໄດ້ຍິນ wear ແປວ່ານຸ່ງເຄື່ອງນຸ່ງໃສ່ ແລະ ບາດນີ້ dear ແປວ່າທີ່ຮັກ bear ແປວ່າຕົວໝີນະ. ແລ້ວບາດນີ້ OW ນີ້ປົກກະຕິຈະເປັນສະຫຼະໂອເນາະ ສະຫຼະໂອ ປົກກະຕິນະ ປົກກະຕິຈະເປັນສະຫຼະໂອ. ແລ້ວບາດນີ້ເນາະ ຄືຄຳນີ້ CH ຈະເປັນຕົວຊໍ ບວກ OW ຈະເປັນ show ອັນນີ້ແມ່ນສະຫຼະໂອນະ ແມ່ນສະຫຼະໂອ. ແລະ ໂຕຕໍ່ໄປ ຕົວ H ຕົວຮໍ ບວກສະຫຼະໂອ ຈະກາຍເປັນສະຫຼະອາວ ອັນນີ້ຈະເປັນ how ນະ ບໍ່ແມ່ນໂຮແລ້ວເດ້ ເປັນ how ນະ. ແລະ ບາດນີ້ KN ເປັນຕົວນໍເນາະ K ເປັນຕົວນໍ ບວກກັບສະຫຼະໂອ ຈະກາຍເປັນ no ອັນນີ້ແມ່ນສະຫຼະໂອ. ແລະ ບາດນີ້ຕົວສຸດທ້າຍນີ້ N ເປັນນໍ ບວກສະຫຼະອາວ ຈະກາຍເປັນ now ອັນນີ້ຈະເປັນສະຫຼະອາວ. ສະນັ້ນແລ້ວ OW ນີ້ຈະເປັນໄດ້ທັງສະຫຼະໂອ ແລ້ວກໍເປັນໄດ້ທັງສະຫຼະອາວເດີ ສະຫຼະອາວ. ໂອເຄ ແລ້ວຄວາມໝາຍຂອງມັນເນາະ show ແປວ່າສະແດງເນາະ ໃຫ້ສະແດງໃຫ້ເຫັນ how ແປວ່າຈັ່ງໃດ ແນວໃດເນາະ ແລ້ວກະ know ແປວ່າຮູ້ຈັກ ແລະ now ແປວ່າຕອນນີ້ເນາະ. ອັນນີ້ຄືຈຸດທີ່ມັນແຕກຕ່າງກັນໜ້ອຍໜຶ່ງ. ສະນັ້ນແລ້ວ ຜູ້ໃດທີ່ວ່າຢາກຮຽນຮູ້ຄຳສັບ ຢາກຮຽນຮູ້ພະຍັນຊະນະ ຢາກຮຽນຮູ້ສະຫຼະປະສົມແບບນີ້ລະແມ່ນເອົາປຶ້ມຕົວນີ້ໄປຮຽນເລີຍ ເພາະວ່າຈະຢູ່ໃນປຶ້ມຕົວນີ້ໝົດເລີຍ. ສະຫຼະປະສົມ ພະຍັນຊະນະປະສົມ ມີຄົບຈົບຢູ່ໃນນີ້ເລີຍ ທຸກສະຫຼະເນາະ ທຸກຢ່າງທີ່ມັນເປັນພິເສດ ມັນຈະຢູ່ໃນປຶ້ມຕົວນີ້ເລີຍ ລາຄາພຽງແຕ່ 179,000 ກີບ. ຢາກເກັ່ງຄຳສັບ ຢາກເກັ່ງພະຍັນຊະນະ ຢາກເກັ່ງພາສາອັງກິດ ເອົາປຶ້ມຕົວນີ້ໄປຮຽນ ໄປສຶກສາໄດ້ເລີຍເດີ. ໂອເຄ ຂອບໃຈ.